ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ເຮົາກໍຊິພາພີ່ນ້ອງລົງມາຫຼິ້ນຢູ່ແຄມຂອງພີ່ນ້ອງ ຢູ່ທີ່ສະຫວັນນະເຂດ. ນີ້ເພິ່ນປ້າຍ ຂໍເຊີນຮ່ວມເປັນເຈົ້າພາບບຸນຜ້າປ່າສາມັກຄີ ແລະ ປະເພນີບຸນບັ້ງໄຟ ບ້ານນາຈຳໃຕ້ ເມືອງພະລານໄຊ ແຂວງສະຫວັນນະເຂດ ວັນທີ 2 3 4 ພຶດສະພາ ປີ 2025. ດຽວຊິພາພີ່ນ້ອງຍ່າງເລາະຊົມວິວບໍລິເວນແຄມຂອງບ່ອນນະ ທີ່ຊາວແຂວງສະຫວັນນະເຂດເພິ່ນໄດ້ມາກາບໄຫວ້ບູຊາອົງພະຍານາກເພິ່ນເນາະ. ກໍຖືວ່າວິວດີເນາະພີ່ນ້ອງເນາະ, ຢູ່ແຄມຂອງເຮົານີ້ກໍຖືວ່າມີລົມພັດມາສີເຢັນໆຈັກໜ່ອຍພີ່ນ້ອງເອີຍ. ຂໍໃຫ້ມີສຸຂະພາບ ພະລານາໄມສົມບູນແຂງແຮງ ອາຍຸໝັ້ນຂວັນຍືນ. ເພິ່ນຂຽນສະຫຼັກໄວ້ຢູ່ບ່ອນໄມ້ເນາະພີ່ນ້ອງ. ໂອ້ ແດດກໍເລີ່ມມາອີກແລ້ວ. ບັນຍາກາດແຄມຂອງ. ໄປພີ່ນ້ອງ ດຽວຊິພາພີ່ນ້ອງຍ່າງເລາະຊົມບໍລິເວນພາຍແມ່ນ້ຳຂອງເນາະ. ນີ້ກໍແມ່ນແຜ່ນສິລາຈາລຶກເນາະພີ່ນ້ອງ, ການກໍ່ສ້າງພະຍານາກວັດໃຫຍ່, ແຜ່ນສິລາຈາລຶກ. ນີ້ແມ່ນພາບເພິ່ນທີ່ກຳລັງເລີ່ມກໍ່ເຮັດເນາະພີ່ນ້ອງ, ກໍ່ເຮັດອົງພະຍານາກເພິ່ນ. ຮອດແລ້ວ ສະຫວັນນະເຂດ ນະຄອນໄກສອນ ພົມວິຫານ. ກິນແລ້ວແມ່ ບັກມ່ວງໄຂ່ນະ ກະຊອນະ ເອົາມາແຕ່ກົກນະ ຮ້ອນໆ ເອົາແລ້ວແມ່. ມີແຕ່ຂອງແຕ່ ພຸ້ນ ທາງພຸ້ນກໍແມ່ນອັນຝັ່ງພີ່ນ້ອງທາງປະເທດໄທເນາະພີ່ນ້ອງ, ຈັງຫວັດມຸກດາຫານພີ່ນ້ອງ ທີ່ເຮົາຫຼຽວເຫັນຢູ່. ເພາະວ່າສະຫວັນນະເຂດນີ້ຕົງຂ້າມກັບຈັງຫວັດມຸກດາຫານເນາະພີ່ນ້ອງເນາະ. ບັນຍາກາດຍາມມື້ເຊົ້າ ກໍບໍ່ເຊົ້າດອກພີ່ນ້ອງ, ສວຍແລ້ວເດ້ ມັນຊິທ່ຽງ. ແລ້ວພາພີ່ນ້ອງຍ່າງເລາະຊົມໄປເລື້ອຍໆເນາະ. ຫ້າມລົດຜ່ານ ປ້າຍນີ້ນະ ລົມພັດບໍ່ເນາະ ມັນຄືຫັກແຫຼະ. ໂອ້ຍ ຢ້ານລົມຢູ່ພີ່ນ້ອງ. ໂອ້ຍ ພີ່ນ້ອງ ທາງພຸ້ນ ຕໍ່ໜ້ານະແມ່ນອັນ ຮ້ານອາຫານເຮືອແພເມືອງພ້າເນາະ ພີ່ນ້ອງເນາະ. ເຮືອແພເມືອງພ້າ ເປັນຮ້ານອາຫານປະຈຳຢູ່ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ດຽວນີ້ກະເວລາຢູ່ 11 ໂມງ 7 ນາທີເນາະ ພີ່ນ້ອງເນາະ. ເອົາ ພີ່ນ້ອງ ບ່າວອຶ່ງເຂີຍຜູ້ໄທພາທ່ຽວກະຊິໄດ້ຢຸດຄລິບພຽງເທົ່ານີ້ເນາະ ພີ່ນ້ອງເນາະ. ກະເລີຍມີໂອກາດເຂົ້າມາສະຫວັນ ກະເລີຍມາຖ່າຍບັນຍາກາດຢູ່ແຄມຂອງເນາະ ພີ່ນ້ອງເນາະ. ຊ່ວງ 11 ໂມງ ພີ່ນ້ອງ ອາກາດກະແດດໆ ພີ່ນ້ອງເອີຍ. ພີ່ນ້ອງ ກະຢ່າລືມຝາກກົດຕິດຕາມນີ້ເດີ ຜູ້ໃດທີ່ເຂົ້າຊົມຊ່ອງເນາະ ຝາກກົດໄລກົດແຊເນາະ ພີ່ນ້ອງເນາະ. ພີ່ນ້ອງ ເຈີກັນຄລິບໜ້າເນາະ ພີ່ນ້ອງເນາະ. ມື້ນີ້ບ່າວອຶ່ງເຂີຍຜູ້ໄທຊິຂໍຄຳວ່າສະບາຍດີພີ່ນ້ອງ ບາຍບາຍ ເຈີກັນຄລິບໜ້າພີ່ນ້ອງ.